ບໍ່ໄດ້ພໍ້ນ້ອງໂອເພິ່ນເນາະ ຕັ້ງແຕ່ມື້ໄປຫາໜໍ່ໄມ້ພຸ້ນແຫຼະ ກໍບໍ່ໄດ້ພໍ້ເພິ່ນເລີຍ. ກໍນີ້ແຫຼະ ມາກໍພໍ້ເພິ່ນຢູ່ເຮືອນອ້າຍເຊ ກໍພໍດີວ່າຫາວຽກໃຫ້ເພິ່ນເຮັດເລີຍ. ນີ້ແຫຼະ ເພາະວ່າທາງຜູ້ຫຼັກຜູ້ໃຫຍ່ກໍຢາກເບິ່ງນ້ອງໂອຫຼາຍຫັ້ນນະ. ອະໄລຝຸ່ນເນາະ. ເອົາເບິ່ງດູ. ທາງໃດ ມັນຈະງ່າຍ ທາງໃດບາດນີ້. ເອົາເບິ່ງດູ ເປັນບໍ່? ມັນຍ້ອຍໃສ່ປະຕູຂ້ອຍນະແມ່. ບໍ່ແມ່ນທາລົງຫັ້ນໄດ໋ນະ. ໂຕບໍ່ໄດ້ຢຽບບໍ່? ເອົາບໍ່ເທຈ້ຳກໍໄດ້ຈ້າ ບໍ່ລົງຈ້ຳຊິຕິດ ມັນຊິຍົງດິນເນາະ. ບໍ່ໄດ້ ເຮົາຈຶ່ງເອົາແປງເກັບເອົາ. ຊ່ອງລົມບໍ່ທາກໍຢ່າ. ເຈົ້າສີນັ້ນເລີຍບໍ່? ບໍ່ກິ້ງໄດ໋ ຊ່ອງລົມມັນເປື້ອນ ມັນຫຍຸ້ມ. ບໍ່ທາຄືຊ່ອງລົມເດ້ ມັນຫຍຸ້ມ. ທາແບບຕາມຂອບມັນລະເນາະ ຕາມ ເອົາດູ ທາຕາມສີຂາວຫັ້ນແຫຼະ. ໂອ້ຍ ເບິ່ງຊິລອງເບິ່ງດູ ເປັນຢູ່ບໍ່ລະ. ກໍຖືວ່າທາສີຮອງພື້ນກ່ອນເນາະ. ຫຼັງຈາກທີ່ທາສີຮອງພື້ນອອກມາກໍ ໂອ້ ຄ່ອນຂ້າງຈະງາມໄດ໋ບາດນີ້. ຫຼັງຈາກນັ້ນກໍທາສີຂອງແທ້ເນາະ. ໂຕ ທາຄາວດຽວແລ້ວສາມດ້ານແລ້ວບາດນີ້. ດ້ານນີ້ກໍແລ້ວແລ້ວ ດ້ານນີ້ກໍແລ້ວແລ້ວ ແລ້ວກໍເຫຼືອແຄ່ດ້ານໃນກັບດ້ານຫຼັງ ກໍຖືວ່າເສັດສິ້ນນະ. ແລະ ຫຼັງຈາກນັ້ນເພິ່ນກໍເຂົ້າໄປທາສີດ້ານໃນເນາະ. ຫຼັງຈາກທີ່ທາສີອອກມາແລ້ວນີ້ກໍ ໂອ້ ດຽວຖ້າເບິ່ງສີທະເລ ແຮ່ງແນມມາແຈ່ມ ແບບວ່າ ໂອ້ ຄັກນະ. ຕອນນີ້ກໍທາທາງໃນພີ້ແຫຼະ ທາທາງນີ້ຫັ້ນເດ ທາທາງນີ້ກໍບໍ່ດົນດອກ. ນີ້ ຄັນທາດ້ານໃນນີ້ທາສີຂາວຄັກ ມັນແຈ້ງ ບໍ່ມີຍຸງເນາະ. ແມ່ນ ທາສີຂາວນີ້ຄັກ. ເອົາ ດ້ານຫຼັງ ດ້ານສຸດທ້າຍບາດນີ້ ໄວເນາະ ທາສີໝາກຂີ້ງລໍນີ້ໄວ ມັນແລ່ນຂຶ້ນໄປຊື່ໆ. ຖືວ່າຫຼັງຈາກທາສີຂາວແລ້ວກະລົງສີຕົວຈິງໄດ້. ລໍເບິ່ງສີຕົວຈິງ ແຕ່ຕອນນີ້ກໍບໍ່ຮູ້ວ່າສີບານປະຕູມັນຊິຜ່ານບໍ່ຫັ້ນນະ ລໍລຸ້ນແຕ່ສີບານປະຕູນັ້ນແຫຼະ. ຖ້າບໍ່ຜ່ານກໍບໍ່ແມ່ນຈະໄດ້ຊື້ເຂົ້າມາໃຫ້ມື້ອື່ນ. ໂດຍ ຕ້ອງເອົາປ່ອງສີສະແລັກບາດນີ້ ບໍ່ເອົາສີໄປຊິ. ຖືວ່າບັນຍາກາດແຖວນີ້ກໍຄັກພີ່ນ້ອງເອີຍ ເປັນປ່າອ້ອຍພຸ້ນ ລ້ຽງງົວລ້ຽງຄວາຍສະບາຍ ລ້ຽງໃນນີ້ເບິດມື້ ສວນຢາງ ຟ້າຄຶ້ມ. ລໍ້ໜຶ່ງກໍໄດ້ຫຼາຍເຕີບ ເກືອບເຄິ່ງຝາລໍ້ໜຶ່ງ ລໍ້ໜຶ່ງເກືອບເຄິ່ງຝາ. ສອງລໍ້ນີ້ເກືອບແລ້ວເນາະ ພໍດີສາມລໍ້ນະ ສາມລໍ້ຈຸ່ມສາມເທື່ອນີ້ແລ້ວຝາໜຶ່ງ. ນີ້ ເບິດໜ້ອຍໜຶ່ງ ບໍ່ໂຍບຊ້ຳ ເໝັນຫຼາຍໂພດ ທາທາງໃນກໍຍັງບໍ່ເບິດ. ຖືວ່າເສັດສິ້ນສີຂາວບາດນີ້ ຍັງເຫຼືອຫຼາຍ. ໂອ້ ແມ່ນ ເສັດສິ້ນ. ວ່າແຫ້ງກໍຊິເອົາສີຕົວນີ້ລົງເລີຍ. ໂອ້ ຍັງ ຍັງບໍ່ແຫ້ງໄດ້ໄໝ? ໂອ້ຍ ຍັງເລີຍ. ມັນພື້ນຍັງບໍ່ແຫ້ງຄັກເດ້ ມັນບໍ່ໄດ້ ມັນກໍເລີຍບໍ່ຄ່ອຍກືນປານໃດເນາະ. ແຕ່ກໍດີເດ້ ມັນກໍບໍ່ແຕກເດ້. ເອົາທາສີໄວ້ມັນກໍດີ ມັນບໍ່ແຕກບາດນີ້. ຖືວ່າມີແຕ່ລໍລົງສີແທ້ບາດນີ້ ລົງສີແທ້ແລ້ວກໍຖືວ່າໂອເຄນະ. ສີແທ້ກໍນີ້ແຫຼະ ສີນີ້ເລີຍລະນີ້ ນີ້ ເປະເລີຍ. ໄຂມັນດ້ວຍເຊ. ສີແທ້ນີ້ຄືສີໃນຝາເລີຍ. ນີ້ ນີ້ເດ້ ກໍໄດ້ເນາະ ໃນຝາເລີຍເນາະ. ແມ່ນ ສີຄືສີຝາເລີຍນີ້ແຫຼະນີ້. ໂອ້ຍ ເປະເລີຍ. ນີ້ ແບບດຽວກັນເລີຍ. ເປະເນາະ ເປະ ເປະ ໂຕນີ້ເພິ່ນຂາຍໃຫ້ເປະຢູ່. ນີ້ເປະເລີຍນີ້. ແມ່ນ ນີ້ ອັນເດເນາະ ອັນດຽວກັນເລີຍ. ລະຫັດມັນເທົ່າໃດນະ 30345. ໂດຍ ແມ່ນບໍ່? ແມ່ນ 0345. ອັນດຽວກັນເລີຍ. ໂດຍ 03-5. ຂີດບໍ່ນະຮະ? ໂດຍ ຂີດ. ໂຕນີ້ເດ້ຊະ 034 034 ໄດ້ນີ້ ຂີດ 5 ຂີດ 5. ໂດຍ ບາງທີມັນບໍ່ພໍຫັ້ນນະ. ໂດຍ ຈັ່ງຮູ້ຈັກ. ແຕ່ວ່າຄັກແລ້ວບາດນີ້ ຄັນທາສີໂຕນີ້ລົງໄປ ລໍໃຫ້ສີຮອງພື້ນແຫ້ງ ຈຶ່ງທາໄດ້. ຖ້າວ່າສີຮອງພື້ນບໍ່ແຫ້ງນີ້ ມັນປົນກັນໄດ້ເນາະ. ໂດຍ ຈັກເປັນສີຂາວເປັນສີນັ້ນພ້ອມແລ້ວບາດນີ້. ໂດຍ ມັນບໍ່ແຫ້ງ ມັນເກືອບໃສ່ກັນ. ມີແຕ່ວ່າຍາມມັນແຫ້ງໃຫ້ເພິ່ນທາກໍໄດ້ພີ່ນ້ອງເອີຍ ມັນກໍບໍ່ມີບັນຫາດອກ. ທາງໃນທາສີຂາວເປັນຫຍັງ? ທາສີຂາວກໍສະອາດດີ. ທາສີຂາວມັນສະອາດ. ສີຮອງພື້ນກໍໄດ້ ມັນບໍ່ໄດ້ຖືກນ້ຳເນາະ. ແມ່ນ ຖືກກໍຖືກນ້ຳເນາະ ກໍບໍ່ຫຼາຍດອກ. ແມ່ນ ແມ່ນ. ທາງນອກທາສີນີ້ແຫຼະເນາະ. ທາງໃນທາສີຂາວມັນຈັ່ງສະອາດ. ທາແມ່ ສະທາເລີຍໂລດ ທາງໃນນະກໍໄດ້ ທາເລີຍແຫຼະ. ສະອາດສີຂາວນະ. ສະໝັກສີຂາວ. ສະອາດ. ເວລາທີ່ເຮົາໄຕ້ດອກໄຟນີ້ຮຸ່ງຄັກ ເຮືອນກໍຄືກັນເດ້. ເຮືອນນີ້ເຮົາທາສີຂາວມັນ ບໍ່ເປືອງໄຟພ້ອມ. ເຮົາເປີດຄືວ່າສະຫວ່າງເນາະ. ບໍ່ເປືອງແສງໄຟ. ດອກໄຟນ້ອຍໆກໍແຈ້ງເນາະ. ໂດຍ ມັນຕ້ອງອະນາໄມກ່ອນບໍ່? ບໍ່ ສະອາດຢູ່. ອັນຕິດ ຕິດຝານັ້ນເດ້. ຄິວເດ້ ທິນເນີນີ້ ຄິວທິນເນີອັນນີ້. ອັນນີ້ຍຶດໄວ້ຊື່ໃດ. ມັນເປັນຫຍັງຄືຍຶດໄວ້? ຍຶດໄວ້ ມັນຈະມັນອອກ. ຖ້າມີເຮົາກໍຍຶດໄວ້ຄູ່ອັນເລີຍ. ມັນແຮ່ງບໍ່ເຕື່ອຍເນາະ. ໂດຍ ເພິ່ນປາມັນແຫ້ງເຮົາຈະເອົາອອກ. ຍຶດໄວ້ ຍຶດໄວ້. ບໍ່ອອກກໍໄດ້ ເປັນຫຍັງ? ໄລ່ກ່ອນອັນໜຶ່ງພຸ້ນ. ບໍ່ ຢູ່ກະຕ່າລົດ. ຄິວທິນເນີ. ມີສຶກສາເຮົາຍຶດໄວ້ ກ້າວບານປະຕູແຫ້ງເຮົາຈັ່ງເອົາອອກ. ແຕ່ມັນກໍໄດ້ແລ້ວ ຍຶດຊ່ຳນັ້ນ. ຕອນນີ້ເພິ່ນທາທາງໃນ. ເຄັດແຂ້ວແທ້. ມັນກໍບໍ່ໄດ້ມີປູນ ມັນເປັນສີຊື່. ນ້ຳມັນເຊືອດຊື່ໆ. ສີນ້ຳປູນ. ສີມັນເຊືອດຊື່ ມັນເປັນຫຍັງດອກ. ຕິດດີແທ້ໃດ໋ ບັດເຮົາບໍ່ໃຫ້ຕິດນະ. ເຮົາໄດ້ໃຫ້ຕິດ ບໍ່ຕິດ. ວ່າ ນີ້ຢູ່ເທິງ ນີ້ຢູ່ເທິງນີ້. ຕິດດີຂະໜາດເນາະ. ຕຸ່ມໜຶ່ງນີ້. ໂອ້. ຕິດດີ. ຫາໄດ້ບາດນີ້. ມັນກໍຫາຍດອກ. ເອີ ເສຍລົງມັນກໍເສຍແລ້ວແຫຼະ ອັນໝອກອັນນີ້ນະ. ແຈ້ງສະຫວ່າງຄັກ ຫັ້ນ ທາສີຂາວ ນັ້ນເດ້ ເຮົາທາສາມຮອບ ມັນກໍເປັນສີໜາໆ ພີ້ແຫຼະເນາະ. ໂດຍ. ແຕ່ວ່າ ເຮົາຊິທາໜາເລີຍກໍບໍ່ໄດ້ ໂຍດເນາະ. ມັນຊິລ່ອນ. ຕ້ອງລໍໃຫ້ມັນແຫ້ງເນາະ. ໂດຍ. ຖືວ່າຈຸ່ມບາດໜຶ່ງໄດ້ບັກຫຼາຍໆ ສີເຊເລັກນະ ຈຸ່ມບາດໜຶ່ງມັນເບິດໄວເດ້ ຈຸ່ມມັນກໍເບິດໂລດ. ສີນ້ຳມັນກໍທາມັນກໍງ່າຍ ມັນບໍ່ໜຽວ. ມັນກໍບໍ່ຄິວພ້ອມ. ຄິວແຮງ. ເດ້ ເສຍແລ້ວເດ້ ເສຍແລ້ວຮະ. ຄົດ ໄມ້ກະທັນຫັນ. ແມ່ນແຫຼະ. ມັນຕ່ຳ ມັນບໍ່ເປັນຫຍັງດອກ. ໄປເລີຍ ມັນຊິໄຂ່ ມັນແບບຍາມຝົນແນ່ ລຸກມາ ໜາວນ້ຳຢູ່. QC ນະພານີ້ QC ຕົວຝານີ້ ຝາປະຕູນີ້ເນຍ ຄິວຕົວນີ້ ມັນເປັນສີເທນເນີແລ້ວມັນຄິວ ມັນກະບໍ່ແດງຊ້ຳ ມັນອອກເຫຼືອງໆ ເຫຼືອງໆ ເຫຼືອມໆນະ ມັນເປັນສີໄມ້ພີ່ນ້ອງເອີຍ ແຕ່ວ່າມັນກະງາມກວ່າບໍ່ທາ. ໃນລະຫວ່າງຂ້າງບໍ່ທານີ້ ມັນກໍຈະເປັນແບບນີ້ ນີ້ເດ້ ຂ້າງບໍ່ທາກໍຊິເປັນແບບນີ້ ລະຫວ່າງຂ້າງທາກໍຊິເປັນແບບນີ້ ບາດນີ້ມັນກໍຊິເຫຼື້ອມໆ ໄປຊີ້ນະ ເຫຼື້ອມໆ ໃສໆ ມັນຂຶ້ນກັບໄມ້ ຖ້າວ່າທາໄມ້ແດງມັນກໍແດງນີ້ເດ້ ແດງຈົນດຳພຸ້ນແຫຼະ ຖ້າວ່າທາໄມ້ອັນແດງກໍໄດ້ ມັນກໍເປັນຕາມສະໄຕຂອງມັນ. ຖືວ່າແຫ້ງແລ້ວບາດນີ້ ລໍເບິ່ງສີທາງອາເຊລົງພື້ນຈັກໜ່ອຍ. ແຫ້ງແລ້ວ ແຫ້ງແລ້ວ ບໍ່ຕິດມືແລ້ວນີ້. ມັນບໍ່ຍາກດອກສີນີ້. ຄັນແມ່ນເຮົາສາບລາຍມືແຮ່ງທາຕົວອື່ນເລີຍ ອັນນີ້ນະ. ໂດຍ. ເລີ່ມຢາກແຫ້ງແລ້ວ ຂ້າງພີ້ແຫ້ງກວ່າ ມັນຖືກລົມເດ້ຂ້າງນີ້. ຖືວ່າລໍຖ້າເພິ່ນທາສີທະເລເບິ່ງເລັກໆນ້ອຍໆ ກະຊິໄດ້ກັບເມືອຫັ້ນນະ. ໂດຍ. ຢາກເບິ່ງວ່າມັນອອກມາຊິງາມສ່ຳໃດ. ທາທົ່ວເນາະ ກະເທີນເນາະ. ແມ່ນ ທາທົ່ວເລີຍ. ເອົາ ພີ່ນ້ອງ ກໍປະມານນີ້ແຫຼະຊະ ດຽວລໍເບິ່ງເພິ່ນທາສີແທ້ ຈັ່ງຊິກັບເອົາເມືອເນາະ. ສຳລັບ EP ນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງ ກະຊັ້ນກະ ບ່າວແອນກະຊິຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃໝ່ EP ໜ້າ EP ໃນພຸ້ນແຫຼະພີ່ນ້ອງເອີຍ.